ມີອີ່ຫຍັງ ກະທຳມະທີ່ຈະນຳມາເວົ້າສູ່ຟັງມື້ນີ້ ກ່ຽວກັບເລື່ອງພາແມ່ອອກພໍ່ອອກສູດມື້ນັ້ນນະ ມື້ສູດມົນຂ້າມປີ ສູດຍາກໆມື້ນັ້ນແຫຼະນະ ສູດໄປແລ້ວແມ່ອອກມິດຈີລີເລີຍນະ. ສູດໄປແລ້ວມິດຈີລີນະ ສູດຢູ່ຜູ້ດຽວ ສູດຢູ່ຜູ້ດຽວ ສູດໄດ້ສາມສີ່ຂໍ້ແລ້ວກະເຊົາ. ບັດອັນນັ້ນ ຂໍ້ສຸດທ້າຍ ບົດສຸດທ້າຍແລ້ວບໍ່ໄດ້ຈັກໂຕ. ສູດໄປແລ້ວມິດຈີລີ ກະໄດ້ສູດໄປໜ້ອຍໜຶ່ງແລ້ວກະເຊົານະ ກະເອົາມາຈາກ ຕັດມາຈາກພະໄຕປິດົກ ເຫຼັ້ມທຳອິດ ຫົວທຳອິດເລີຍເດ້ ພໍ່ອອກແມ່ອອກຕ້ອງພາກພູມໃຈ ບໍ່ແທ້ບໍ່ວ່າກະບໍ່ໄດ້ເອົາມາສູດ ບໍ່ໄດ້ເອົາມາສູດ ບໍ່ໄດ້ເອົາມາເວົ້າ ບໍ່ໄດ້ເອົາມາວ່າ ເມື່ອບໍ່ໄດ້ເອົາມາສູດ ມາເວົ້າ ມາວ່ານີ້ ມັນກະຢູ່ໃນປຶ້ມຄືເກົ່າ ແມ່ນບໍ່? ຢູ່ໃນປຶ້ມຄືເກົ່າ ເຮົາກະບໍ່ຮູ້ວ່າມັນເປັນເລື່ອງອີ່ຫຍັງ ມັນເປັນເລື່ອງຫຍັງ ຫຼາຍໄປກວ່າຫັ້ນກະຄື ຖ້າມີແຕ່ສູດນະ ບໍ່ໄດ້ເອົາມາເວົ້າໃຫ້ຟັງອີກ ບໍ່ໄດ້ແປໃຫ້ຟັງອີກ ກະອາດກໍ່ໃຫ້ເກີດຄວາມເຂົ້າໃຈຜິດອີກນະ. ເຂົ້າໃຈຜິດແນວໃດ? ເອົາ ພໍສູດໄປແລ້ວກະ ໂອ້ ບົດນີ້ນີ້ເຂັ້ມຂັງສັກສິດໃດ໋ ແມ່ນບໍ່? ແຕ່ຈັກໜ້ອຍມັນກະຊິນຳໄປສູ່ ເພິ່ນເອີ້ນວ່າງົມງາຍນະ ບູຊາໄວ້ ນຳໄປສູ່ຄວາມງົມງາຍ. ດັ່ງນັ້ນກະສູດແລ້ວ ແລ້ວກະຕ້ອງນຳມາແປໃຫ້ຟັງ ມາເວົ້າໃຫ້ຟັງ. ເມື່ອເວົ້າໃຫ້ຟັງແລ້ວກະຄິດວ່າເຮົາຈະໄດ້ເຂົ້າໃຈໃນສິ່ງທີ່ສູດ. ເມື່ອເຂົ້າໃຈຖືກຕ້ອງ ເຮົາກະຈະໄດ້ບໍ່ໄດ້ເຂົ້າໃຈຜິດ ກະຈະບໍ່ເປັນຄວາມງົມງາຍ ແມ່ນບໍ່? ເນາະ ພໍ່ອອກແມ່ອອກ. ເອົາລະ ໃນຕອນທຳອິດຕອນສູດນີ້ ເຮົາເອີ້ນວ່າ ຫົວຂໍ້ມັນຂຶ້ນຊື່ວ່າ ເວລັນສະກັນນະ ເວລັນສະກັນ ກ່ຽວກັບເວລັນສະພາມນະ ພາມຄືນັກບວດໃນອິນເດຍສະໄໝນັ້ນນະ. ຄືມີຢູ່ຄັ້ງໜຶ່ງ ພະພຸດທະເຈົ້າສະເດັດໄປເມືອງຊື່ວ່າເວລັນຊາ. ເມືອງເຮົາຢູ່ໃນເມືອງອີ່ຫຍັງນີ້? ເມືອງລິສາບອນເນາະ. ເຮົາຢູ່ໃນເມືອງລິສາບອນນີ້ ຖ້າຜູ້ໃດ ສົມມຸດຜູ້ໃດບໍ່ຮູ້ຈັກຊື່ຍາພໍ່ ເຮົາຊິເອີ້ນວ່າ